ທ່ານຜູ້ຊົມ, ວິດີໂອການກຸສົນເລື່ອງມື້ແຫ່ງຄວາມຫວັງ ໄດ້ເປີດສາຍຢ່າງເປັນທາງການ ເພື່ອສ່ອງແສງແຫ່ງຄວາມຫວັງໃຫ້ແກ່ຄົນຮຸ່ນໃໝ່, ເສີມສ້າງການແລກປ່ຽນ, ການຮ່ວມມືໃນຂົງເຂດການໂຄສະນາ ແລະ ວັດທະນະທຳຂອງສອງປະເທດລາວ-ຈີນ. ພິທີສາຍວິດີໂອສາລະຄະດີງານກຸສົນເລື່ອງມື້ແຫ່ງຄວາມຫວັງ ໄດ້ເປີດສາຍຢ່າງເປັນທາງການທີ່ນະຄອນຫຼວງວຽງຈັນ ໃນຕອນບ່າຍຂອງວັນທີ 30 ຕຸລາ 2025 ໂດຍມີທ່ານ ວັນໄຊ ຕະວິນຍານ ອະດີດຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ຫຼີ ຊີເຈິນ ທີ່ປຶກສາພະແນກການດ້ານການຄ້າ ສະຖານເອກອັກຄະລັດຖະທູດຈີນປະຈຳ ສປປ ລາວ, ທ່ານ ຊຸນ ຮາວ ຮອງອຳນວຍການໃຫຍ່ບໍລິສັດສື່ມວນຊົນຕາຂ່າຍໄຟຟ້າພາກໃຕ້ຈີນ, ຮອງຫົວໜ້າພະແນກສູນຂ່າວບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ວັນໄຊ ຕະວິນຍານ ໄດ້ກ່າວວ່າ ການເປີດໂຕ ແລະ ສາຍວິດີໂອສາລະຄະດີມື້ແຫ່ງຄວາມຫວັງສູ່ສາທາລະນະຄັ້ງທຳອິດນີ້ ມີຄວາມໝາຍອັນເລິກເຊິ່ງ. ເລື່ອງນີ້ໄດ້ນຳໃຊ້ກອງຖ່າຍຮູບທີ່ລຽບງ່າຍແຕ່ເລິກເຊິ່ງ, ບັນທຶກ ແລະ ສັນລະເສີນຢ່າງມີຊີວິດຊີວາເຖິງການເສຍສະຫຼະອັນບໍ່ເຫັນແກ່ຕົວຂອງຜູ້ອອກແຮງງານ, ການສຶກສາຂັ້ນຮາກຖານຂອງປະເທດເຮົາ, ການສ້າງສາຍພົວພັນມິດຕະພາບກັບເພື່ອນຮ່ວມງານຈີນ ແລະ ການນຳໃຊ້ຄວາມຮູ້ຮ່ວມກັນ ເພື່ອສ່ອງແສງ ແສງແຫ່ງຄວາມຫວັງໃຫ້ແກ່ຄົນຮຸ່ນໃໝ່. ຜົນງານນີ້ໄດ້ນຳໃຊ້ວິດີໂອສາລະຄະດີເປັນສື່ກາງ, ເຊິ່ງໄດ້ປະກອບສ່ວນໃນການສະທ້ອນຊີວິດການເປັນຢູ່ຂອງປະຊາຊົນ, ເຜີຍແຜ່ແນວທາງນະໂຍບາຍ ແລະ ເຕົ້າໂຮມຄວາມເປັນເອກະພາບ. ວິດີໂອສາລະຄະດີນີ້ບໍ່ພຽງແຕ່ບັນທຶກຄວາມປາດຖະໜາດ້ານການສຶກສາຂອງຜູ້ອຳນວຍການໂຮງຮຽນເທົ່ານັ້ນ, ແຕ່ຍັງໄດ້ສະແດງໃຫ້ເຫັນເຖິງຄວາມຕັດສິນໃຈອັນໜັກແໜ້ນຂອງພັກ ແລະ ລັດຖະບານ ໃນການຊຸກຍູ້ຄວາມຍຸຕິທຳທາງດ້ານການສຶກສາ. ພວກເຮົາກຳລັງຊຸກຍູ້ການພັດທະນາການສຶກສາຢ່າງສົມດຸນໃນທົ່ວປະເທດ. ສາລະຄະດີນີ້ແມ່ນການໂຄສະນາຢັ້ງຢືນຍຸດທະສາດແຫ່ງຊາດໄດ້ຢ່າງມີພະລັງທີ່ສຸດ, ເຊິ່ງມີບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ CSG ເປັນຕົວແທນ ແລະ ບໍ່ພຽງແຕ່ຮ່ວມມືກັບພວກເຮົາໃນດ້ານການພັດທະນາເສດຖະກິດ ແລະ ຊຸກຍູ້ການຮ່ວມມືດ້ານພະລັງງານໄຟຟ້າໃນພາກພື້ນເທົ່ານັ້ນ, ແຕ່ຍັງປະຕິບັດຄວາມຮັບຜິດຊອບຕໍ່ສັງຄົມຢ່າງຫ້າວຫັນ, ໂດຍໄດ້ເອົາໃຈໃສ່ໃນຂົງເຂດການສຶກສາ, ສາທາລະນະສຸກ ແລະ ການລຶບລ້າງຄວາມທຸກຍາກ. ພ້ອມກັນນີ້, ຍັງໄດ້ຮ່ວມມືໃນຂົງເຂດການໂຄສະນາ ແລະ ວັດທະນະທຳ, ນຳໃຊ້ພາສາສາຍຮູບເງົາທີ່ກ້າວຂ້າມຊາຍແດນ, ສະແດງໃຫ້ໂລກເຫັນຜົນສຳເລັດຂອງວຽກງານການສຶກສາຂອງລາວ, ເພີ່ມຄວາມເຂົ້າໃຈ ແລະ ການຮັບຮູ້ຂອງສາກົນຕໍ່ປະເທດລາວ, ເຊິ່ງໄດ້ເປີດເສັ້ນທາງໃໝ່ໃນການເລົ່າເລື່ອງລາວ ແລະ ເຜີຍແຜ່ສຽງຂອງຄົນລາວ, ໃນຂະນະທີ່ການພົວພັນຄູ່ຮ່ວມຍຸດທະສາດຮອບດ້ານລາວ-ຈີນ ຍັງຄົງສືບຕໍ່ເລິກເຊິ່ງຂຶ້ນ. ສາລະຄະດີມີຄວາມຍາວ 22 ນາທີ, ໄດ້ໃຊ້ພາບພົດທີ່ງົດງາມ ແລະ ຄວາມເປັນຈິງ. ຫຼັງຈາກກວດກາກວດສາກົນແລ້ວ, ຈະໄດ້ອອກອາກາດເກົ້າພາສາໃນເວທີວິດີໂອສຽງທີ່ສຳຄັນທົ່ວໂລກ.